ານຮຽນການສອນ ຫຼືວ່າການເຮັດວຽກຕ່າງໆ ຈະບໍ່ຍາກອີກຕໍ່ໄປ ຖ້າທຸກຄົນຮູ້ຈັກການນຳໃຊ້ AI. ມື້ນີ້ຄິມມີ AI ມາໃຫ້ທຸກຄົນຮູ້ຈັກສາມອັນດ້ວຍກັນທີ່ໃຊ້ໃນປັດຈຸບັນ. ດຽວມາຟັງນຳກັນເລີຍ. ໜຶ່ງແມ່ນ ChatGPT ທີ່ຄົນໃຊ້ຫຼາຍໃນປັດຈຸບັນນີ້, ສະດວກສະບາຍໃນການຮຽນການສອນເລີຍທຸກຄົນ. ບໍ່ວ່າເຮົາຈະເສີດຫາ AI ມັນຈະຕອບໃຫ້ເຮົາໄດ້ທຸກຢ່າງ. ເຊັ່ນ ຄຳຖາມທີ່ຄິມຈະຍົກຂຶ້ນມາກໍຄື ຄິມຢາກໄດ້ບົດຮຽນທີ່ມີເນື້ອໃນລະອຽດເພື່ອຈະເອົາໄປສອນ. ເຮົາພິມເຂົ້າໄປ ມັນຈະມີຂໍ້ຄວາມ ຫຼືວ່າອະທິບາຍໃຫ້ເຮົາທຸກຢ່າງເລີຍ. ເຮົາພຽງແຕ່ໄປຈັດລຽງຄຳສັບທີ່ເຮົາຢາກຈະສອນ ກໍສາມາດເຮັດໄດ້ພາຍໃນ 3 ນາທີ ຫຼື 5 ນາທີເທົ່ານັ້ນ. ຖ້າແມ່ນແຕ່ກ່ອນເຮົາອາດຈະນັ່ງເຮັດເປັນຊົ່ວໂມງ, ແຕ່ວ່າປັດຈຸບັນນີ້ໃຊ້ ChatGPT. ອັນທີສອງທີ່ຄິມຢາກຈະແນະນຳທີ່ສຸດກໍຄື Gemini ທີ່ທຸກຄົນເຫັນຢູ່ໃນ Facebook ຫຼືວ່າ TikTok ທີ່ກຳລັງເປັນກະແສຢູ່ຕອນນີ້, ສາມາດສ້າງພາບສະເໝືອນຈິງ ຫຼືວ່າສ້າງພາບຄົນໃຫ້ເຮົາໄປຢູ່ໃນຈຸດໃດກໍໄດ້. ທຸກຄົນເຄີຍເຮັດກັນແລ້ວແມ່ນບໍ່? ແຕ່ມັນຈະລ້ຳໄປກວ່ານັ້ນໃນການເຮັດວຽກຂອງເຮົາ ເພື່ອໃຫ້ມັນສະດວກ ຫຼືວ່າຈະແຕ່ງບົດຮຽນກໍໄດ້. ເຮົາຈະເຮັດເປັນໂປສເຕີ ຖ່າຍຮູບສິນຄ້າແລ້ວພິມຂໍ້ຄວາມເຂົ້າໄປ ໃຫ້ Gemini ຕັດພາບໂປສເຕີໃຫ້ເຮົາກໍໄດ້ທຸກຄົນ. ພາຍໃນເວລາ 1 ນາທີ 2 ນາທີກໍສາມາດເຮັດໄດ້ແລ້ວ. ບໍ່ຈຳເປັນຕ້ອງໄປນັ່ງອອກແບບໂປສເຕີໃຫ້ມັນຍາກ ແລ້ວບໍ່ຈຳເປັນຕ້ອງໄປເຂົ້າຮ້ານໃຫ້ເສຍເວລາເພື່ອຈະໄປອອກແບບ ແຖມຍັງເສຍເງິນອີກ. ໃຊ້ Gemini ຖືວ່າໂອເຄເລີຍ. ແລ້ວຕົວສຸດທ້າຍທີ່ຄິມຢາກຈະແນະນຳທຸກຄົນກໍຄື Suno ຈະເປັນແອັບຕັດຕໍ່ວິດີໂອ ຫຼື ເພງນັ້ນເອງທຸກຄົນ. ເຮົາມີເນື້ອເພງເອົາໄປສ້າງເປັນເພງໃຫ້ເຮົາ ຫຼືວ່າຈະເປັນທຳນອງທຸກອັນ, ຈະເປັນແຣັບ ຫຼືຈະເປັນແນວນຸ້ມນວນ ເປັນແບບເຮຮາໄດ້ເບິດ. ຖືວ່າສະດວກສະບາຍໃນການເຮັດເພງ. ເຮົາບໍ່ຈຳເປັນຕ້ອງໄປຕັດຕໍ່ວ່າ ເຮົາຈະເອົາຕົວນັ້ນຕົວນີ້ມາໃສ່ໃຫ້ເປັນແບບໃດ. ພຽງແຕ່ເຮົາເອົາຮູບ ຫຼື ວິດີໂອເນື້ອເພງຂອງເຮົາເຂົ້າໄປແລ້ວ ພິມວ່າເຮົາຕ້ອງການແບບໃດ ມັນຈະອອກມາໃຫ້ເຮົາແບບນັ້ນ. ສາມແອັບທີ່ຄິມເວົ້າມາຂອງ AI ຖືວ່າລ້ຳສຸດເລີຍທຸກຄົນ ເພາະຄິມກໍໃຊ້ປັດຈຸບັນນີ້.